ໄດ້ສຳເລັດການແຂ່ງຂັນຂົວພາສາຈີນຊັ້ນມັດທະຍົມທົ່ວໂລກຄັ້ງທີ 19 ເຂດແຂ່ງຂັນປະເທດລາວ ໄດ້ສຳເລັດລົງດ້ວຍໝາກຜົນອັນຈົບງາມ ພາຍໃຕ້ຫົວຂໍ້ ຕາມຝັນພາສາຈີນ ສານຝັນໄວໜຸ່ມ, ເຊິ່ງຜົນການແຂ່ງຂັນຕົວແທນຈາກໂຮງຮຽນປະຖົມ ແລະ ມັດທະຍົມສົມບູນຫຼຽວໂຕ້ ສາມາດຄວ້າລາງວັນຊະນະເລີດອັນດັບທີ 1 ກາຍເປັນຕົວແທນຂອງປະເທດລາວເຂົ້າຮ່ວມແຂ່ງຂັນຢູ່ໃນເວທີລະດັບໂລກທີ່ນະຄອນຫຼວງປັກກິ່ງ ປະເທດຈີນ ໃນທ້າຍປີນີ້. ການແຂ່ງຂັນຂົວພາສາຈີນຊັ້ນມັດທະຍົມທົ່ວໂລກຄັ້ງທີ 19 ໄດ້ຈັດຂຶ້ນໃນວັນທີ 5 ມິຖຸນາ ປີ 2026 ໂດຍການຮ່ວມມືລະຫວ່າງໂຮງຮຽນປະຖົມ ແລະ ມັດທະຍົມສົມບູນຫຼຽວໂຕ້ ແລະ ສະຖານເອກອັກຄະລັດຖະທູດຈີນປະຈຳລາວ, ໃຫ້ກຽດເຂົ້າຮ່ວມຂອງທ່ານ ເຕີງ ລີສຽງ ທີ່ປຶກສາສະຖານເອກອັກຄະລັດຖະທູດຈີນປະຈຳລາວ, ທ່ານ ສົມປະສົງ ຈັນທະວົງ ຜູ້ອຳນວຍການໂຮງຮຽນປະຖົມ ແລະ ມັດທະຍົມສົມບູນຫຼຽວໂຕ້ ພ້ອມຄະນະຜູ້ບໍລິຫານ ແລະ ພາກສ່ວນທີ່ກ່ຽວຂ້ອງ. ນັບຕັ້ງແຕ່ປີ 2008 ເປັນຕົ້ນມາ, ການແຂ່ງຂັນຂົວພາສາຈີນໄດ້ຈັດຂຶ້ນຢູ່ລາວເປັນປະຈຳທຸກປີ ແລະ ໄດ້ຮ່ວມເດີນທາງກັບຊາວໜຸ່ມເຍົາວະຊົນລາວຫຼາຍຮຸ່ນຄົນ. ສຳລັບປີນີ້ມີຫົວຂໍ້ຄື ຕາມຝັນພາສາຈີນ ສານຝັນໄວໜຸ່ມ, ສະທ້ອນເຖິງຄວາມຮັກ ແລະ ຄວາມມຸ່ງໝັ້ນທີ່ມີຕໍ່ພາສາຈີນຂອງນ້ອງນັກຮຽນ. ປີ 2026 ເປັນປີທີ່ມີຄວາມໝາຍແຫ່ງການສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ, ເຮັດໃຫ້ພາສາຈີນຈຶ່ງກາຍເປັນຂົວຕໍ່ອັນສຳຄັນໃນການຮັດແໜ້ນສາຍພົວພັນມິດຕະພາບ ແລະ ເປີດປະຕູສູ່ໂລກກວ້າງ, ພາຍໃຕ້ຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງ. ການແຂ່ງຂັນຂົວພາສາຈີນປີນີ້ຖືວ່າມີຄວາມໝາຍເປັນພິເສດ ເມື່ອຈັດຂຶ້ນໃນທ່າມກາງບັນຍາກາດທີ່ສອງປະເທດກຳລັງສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດຈີນ-ລາວຄົບຮອບ 65 ປີ, ກໍຄືໄລຍະທີ່ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພັນລະຍາ ແລະ ການນຳຂັ້ນສູງຂອງລາວ ສຳເລັດການເດີນທາງຢ້ຽມຢາມລັດຖະກິດສາທາລະນະລັດປະຊາຊົນຈີນ ໃນລະຫວ່າງວັນທີ 2 ຫາວັນທີ 6 ມິຖຸນາ. ຫວັງວ່າໃນອະນາຄົດ ຊາວໜຸ່ມເຍົາວະຊົນລາວຈະສືບຕໍ່ຄົ້ນຄວ້າຮ່ຳຮຽນພາສາຈີນ ເພື່ອປະກອບສ່ວນເພີ່ມທະວີສາຍພົວພັນຄູ່ຮ່ວມຍຸດທະສາດຮອບດ້ານ ຕາມທິດສີ່ດີ ແລະ ການສ້າງເປັນຄູ່ຮ່ວມຊະຕາກຳຈີນ-ລາວທີ່ເຂັ້ມແຂງໜຽວແໜ້ນໃນສະພາບການອັນໃໝ່. ໃນນາມສິດເກົ່າຂອງຫຼຽວໂຕ້ຈາກແຂວງສະຫວັນນະເຂດເນາະ, ມື້ນີ້ກໍປື້ມປີຕິດີໃຈໄດ້ຮ່ວມງານທີ່ວ່າແຂ່ງຂັນພາສາຈີນເນາະ. ຄັນວ່າພາສາຈີນນີ້ວ່າມາຈາກທົ່ວປະເທດນັກຮຽນເຮົາເນາະ, ພາສາມັນຄືຂົວຕໍ່ເຊື່ອມຕໍ່ລະຫວ່າງຄົນ ແລະ ຄົນເນາະ. ອັນນີ້ຂ້າພະເຈົ້າກໍພູມໃຈທີ່ວ່າໄດ້ຮຽນພາສາຈີນ. ພາສາຄືວ່າເຊື່ອມໂຍງເປັນຂົວຕໍ່ໃຫ້ເຊິ່ງຄົນ ແລະ ຄົນເຂົ້າໃຈກັນເນາະ. ໃນນັ້ນຍັງທັງວັດທະນະທຳ ປະເພນີ ເຮົາຮຽນຮູ້ເຊິ່ງກັນແລະກັນ ແລະ ທັງທີ່ວ່າພາສາຈີນນີ້ມັນຈະມີບໍ່ ພາສາລາວຄືກັນ ຈະມີທີ່ວ່າຮ່ວມພະລັງກັນ ມັນຈະເປັນແຮງເນາະ ຄວາມສາມັກຄີກັນ. ຮອບຊິງຊະນະເລີດໃນປີນີ້ ແມ່ນການແຂ່ງຂັນຂອງຕົວແທນນັກຮຽນດີເດັ່ນ 17 ນ້ອງ ທີ່ຜ່ານການຄັດເລືອກມາຈາກແປດໂຮງຮຽນຈີນທົ່ວປະເທດ. ການແຂ່ງຂັນໄດ້ແບ່ງອອກເປັນສາມຫົວຂໍ້ໃຫຍ່ຄື ການເວົ້າພາສາຈີນ, ການຕອບຄຳຖາມຄວາມຮູ້ທົ່ວໄປ ແລະ ການສະແດງຄວາມສາມາດພິເສດທາງດ້ານສິລະປະວັດທະນະທຳຈີນ, ເຊິ່ງນັກແຂ່ງຂັນແຕ່ລະນ້ອງໄດ້ງັດເອົາຄວາມສາມາດອອກມາສະແດງຢ່າງມີສີສັນ. ໂດຍກ່ອນທີ່ຊິມາແຂ່ງຂັນໃນຄັ້ງນີ້ ໄດ້ມີການກະກຽມທັງການເຕັ້ນ, ຄວາມສາມາດພິເສດ ແລະກະການເວົ້າເທິງເວທີ, ລວມເຖິງການຕອບຄຳຖາມ. ໂດຍໄດ້ເວົ້າໄປ ໄດ້ສະເໜີກັບກອນຂອງຈີນສາມກອນ ແລະກະໄດ້ເວົ້າເຖິງບັນຫາຄວາມຫຍຸ້ງຍາກ ແລະກະການແກ້ໄຂໃນການຮຽນພາສາຈີນ. ໂດຍຄິດວ່າ ເພາະວ່າກະເຮັດດີທີ່ສຸດເລີຍມື້ນີ້. ສຳລັບຜົນການແຂ່ງຂັນທີ່ສ້າງຜົນງານໄດ້ຢ່າງດີເດັ່ນ ແລະ ຄອງໃຈຄະນະກຳມະການຄື ທ້າວ ອິດທະວົງ ຫົງພັກດີ, ຕົວແທນຈາກໂຮງຮຽນປະຖົມ ແລະ ມັດທະຍົມສົມບູນຫຼຽວໂຕ້ ໄດ້ຮັບລາງວັນຊະນະເລີດອັນດັບທີ 1. ການແຂ່ງຂັນຂົວພາສາຈີນໃນແຕ່ລະປີ ບໍ່ໄດ້ເປັນພຽງແຕ່ການປະຊັນຄວາມສາມາດທາງດ້ານພາສາເທົ່ານັ້ນ, ແຕ່ຍັງເປັນເວທີແຫ່ງໂອກາດອັນສຳຄັນ ໃຫ້ໄວໜຸ່ມລາວໄດ້ສະແດງສັກກະຍະພາບ ແລະ ຈິນຕະນາການຂອງຕົນເອງໄດ້ຢ່າງເຕັມທີ່. ຜົນສຳເລັດຂອງນ້ອງໆໃນມື້ນີ້ ຖືເປັນບາດກ້າວອັນຍິ່ງໃຫຍ່ໃນການບົ່ມສອນທັກສະ ແລະ ຄວາມຮູ້ ເພື່ອກ້າວໄປສູ່ການເປັນບຸກຄົນ ການເປັນບຸກຄະລາກອນທີ່ມີຄຸນນະພາບໃນອະນາຄົດ.